ພໍ່ລ່າມ ແລະກະເຖົ້າແກ່ເດ້ ຈະຍ່າງແບບນີ້ເດ້. ນີ້ເຂົາເຈົ້າໜ້າຈະໄປກັນແບບນີ້ເດ້. ນີ້ຄືເຄື່ອງປັ່ນໄຟ. ໂອ້ ຜູ້ສາວເຂົາເຈົ້າກິນເຂົ້າຢູ່ຈຸດນີ້ເລີຍ. ສອງຄົນນະພາກັນສູບແບບນີ້ເລີຍ. ເຂົາເຈົ້າກິນດິບໄດ້ຢູ່ເຂດນີ້ທຸກຄົນເອີຍ. ມັນໜ້າຈະຫາມໄປພຸ້ນເລີຍສາມຄົນທຸກຄົນ. ເດີນຢ່າບອກໄປຊ່ວຍຕິແມ່ນ ມາຢູ່ຈຸດນີ້. ອັນນີ້ຄືນ້ອງໆສາວງາມຢູ່ໃນໝູ່ບ້ານນະ. ອັນນີ້ຄືເຄື່ອງຂອງເຈົ້າສາວເດ້. ອັນນີ້ກໍເຄື່ອງເຈົ້າສາວຄືກັນ. ເອົາເປັນຮອບສຸດທ້າຍທ້າຍສຸດວ່າຊັ້ນ ຫຼືວ່າຮອບຈົບງານ. ນີ້ເຂົາເຈົ້າຕ້ອງໄດ້ຈ້ຳຜີກ່ອນ ຈຶ່ງສາມາດເຂົ້າໄດ້. ທຸກຄົນເອີຍ ມື້ນີ້ເປັນມື້ທີສອງເລີຍນະ. ອັນນີ້ຄືທາງໝູ່ບ້ານເຈົ້າບ່າວທຸກຄົນເອີຍນະ ຫຼືວ່າເປັນໝູ່ບ້ານຂອງບ່າວເຂເອງທຸກຄົນເອີຍ. ຕອນເຊົ້າຕອນນີ້ກໍໜ້າຈະ 5 ໂມງ. ເອົາ ສະບາຍດີຄືເກົ່າທຸກຄົນນະ. ອັນນີ້ກໍຖືວ່າເປັນມື້ທີສອງເລີຍ ຂໍຢ້ຳເລີຍ ເຂົາເຈົ້າກຳລັງກະກຽມແຕ່ງຢູ່ຄົວກິນ ໜຶ້ງເຂົ້າ ເຮັດກິນເຂົ້າ ຂ້າງົວຂ້າຫຍັງ ກໍໜ້າຈະເຂົາເຈົ້າຂ້າງົວແຕ່ຊ່ວງ 11 ໂມງກາງຄືນພຸ້ນລະທຸກຄົນເອີຍ. ຕອນນີ້ບ່າວເຂຢູ່ທີ່ໝູ່ບ້ານນະ. ເຂົາເຈົ້າໜ້າຈະເອົາເຄື່ອງປັ່ນໄຟທຸກຄົນເອີຍ. ນີ້ແຫຼະ ເຂົາເຈົ້າຈະໃຊ້ເຄື່ອງປັ່ນໄຟແບບນີ້ ເພາະວ່າໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າໃຊ້ ຕ້ອງໄດ້ໃຊ້ເຄື່ອງປັ່ນໄຟແບບນີ້ແຫຼະ. ເຂົາເຈົ້າຂ້າງົວຕັ້ງແຕ່ 11 ໂມງກາງຄືນ 11 12 ໂມງປະມານນີ້ແຫຼະ. ແຕ່ວ່າເຂົາເຈົ້າໄດ້ເຮັດລຽບຮ້ອຍແລ້ວເດ້ ໄດ້ຊອຍ ເຂົາເຈົ້າຊິເຮັດອັນແບບວ່າເຮັດເພຍຊອຍເອົາ. ຕອນນີ້ເຂົາເຈົ້າກຳລັງປະສົມ ກຳລັງ ຫຼືວ່າກຳລັງຊິສຸບລາບອີ່ຫຍັງເລີຍເດ້ທຸກຄົນເດ້. ກຳລັງຊິສຸບລາບເລີຍຕອນນີ້ ນີ້ສອງຄົນນີ້ກຳລັງສຸບລາບ ແລ້ວກໍມີຕູ້ຄິວນຳຢູ່ໃນນັ້ນທຸກຄົນເດ້. ສ່ວນທາງພຸ້ນນະກຳລັງນັ່ງຜິງໄຟ ຄົນທີ່ອັນແຕ່ງຢູ່ຄົວກິນເຂົ້າອີ່ຫຍັງເລີຍ. ບັ້ງໄຟເຂົາເຈົ້າຈະມອດໄວ້ແລ້ວນະທຸກຄົນ ເພາະວ່າເຂົາເຈົ້າຈະບໍ່ໄດ້ເປີດເຄື່ອງສຽງ ແລ້ວເຂົາເຈົ້າຈະມອດໄວ້. ໂອ້ ທາງພຸ້ນນະໜ້າຈະກຳລັງສຸບລາບຢູ່ ອ້າຍຄົນນັ້ນກຳລັງສຸບລາບເລີຍ. ເພງເຂົາເຈົ້າເປີດແບບຄ່ອຍໆເດ້. ກຳລັງສຸບ ສອງຄົນນະພາກັນສຸບແບບນີ້ເລີຍ. ເຂົາເຈົ້າກິນດິບໄດ້ຢູ່ເຂດນີ້ທຸກຄົນເອີຍ. ອັນນີ້ຄືເສີບຄົນທີ່ມາງານດອງນີ້ແຫຼະນະ ໜ້າຈະເສີບຊ່ວງເວລາ 8 9 ໂມງ. ພາກັນຈະສຸບໄວ້ແບບນີ້ແຫຼະ ແລະທັງໂຕະທັງຕັ່ງ ແລ້ວເຂົາເຈົ້າກຳລັງຊິເຊັດໂຕະເຊັດຕັ່ງເລີຍຕອນນີ້. ນີ້ໜ້າຈະແມ່ນທາງນ້ອງໆເພິ່ນນະ ກຳລັງເຊັດໂຕະຕັ່ງອີ່ຫຍັງຕ່າງໆທຸກຄົນເອີຍ ເພື່ອໃຫ້ຄົນທີ່ມາງານອີ່ຫຍັງມາກິນກໍຕ້ອງໄປກິນຈຸດນີ້ ຄົນທີ່ມາງານດອງໃນມື້ນີ້. ນີ້ແຫຼະ ພາກັນເຊັດ ແລ້ວພາກັນປູ ອັນປູແພປູຫຍັງເດ້ ຜ້າປູໂຕະ ເຂົາເຈົ້າຈະປູແບບນັ້ນເລີຍ. ກຳລັງດຶງສາຍໄຟ ກຳລັງດຶງສາຍໄຟຕອນນີ້ ສາຍໄຟຈາກເຄື່ອງປັ່ນໄຟຕົວນັ້ນແຫຼະ ເພາະວ່າເຂົາເຈົ້າຊິເປີດເຄື່ອງສຽງ ຕ້ອງໄດ້ດຶງເຄື່ອງປັ່ນໄຟຕົວນັ້ນ ຕິດຈັກອັນນັ້ນເລີຍທຸກຄົນເອີຍ. ມັນໜ້າຈະເບິດມື້ເລີຍມື້ນີ້ນະ. ເຂົາເຈົ້າກະພໍມາຮອດເວລານີ້ ເຂົາເຈົ້າກະຊິພາກັນໜຶ້ງ ເອົາເຂົ້າຈາກກະເປົາ ຈາກກະສອບມາໃສ່ຖົງຢາງ ມາໃສ່ຖົງຢາງແບບນັ້ນເລີຍເດ້. ມັນໜ້າຈະມີນ້ອງໆທີ່ເຂົ້າມາຊ່ວຍອີ່ຫຍັງເລີຍກໍວ່າໄດ້ທຸກຄົນເອີຍ. ນີ້ ຜູ້ສາວເດ້ ຜູ້ສາວຢູ່ໃນໝູ່ບ້ານນີ້ແຫຼະ. ອີກຄົນໜຶ່ງມັນເປັນຫຼານສາວບ່າວເຂເອງ. ກຳລັງຊົນລະວົນແຫຼະຊ່ວງນີ້ທຸກຄົນເອີຍນະ ກຳລັງຊົນລະວົນອີ່ຫຍັງເລີຍ. ກໍພາກັນເສີບ ແລ້ວກໍພາກັນເອົາເຂົ້າມາໃສ່ຖົງ ໃສ່ຖົງຢາງນັ້ນແຫຼະ ແລ້ວກໍຊິໄປເອົາເສີບຄົນທີ່ຈະກິນແຕ່ເຊົ້າແບບນີ້ເດ້ນະ ມັນໜ້າຈະກິນແຕ່ເຊົ້າແບບນີ້ເລີຍ. ກຳລັງຊິຫາມເຂົ້າໄດ້ຕົວນັ້ນ ມັນໜ້າຈະຫາມໄປພຸ້ນເລີຍສາມຄົນທຸກຄົນເອີຍ. ໂອ້ ເຂົ້າສຸກແລ້ວເດ້ນະ. ສອງຄົນນີ້ເຂົາເຈົ້າຈະເສີບກ່ອນ ເສີບກ່ອນ ໜ້າຈະກິນກ່ອນໝູ່ເດ້. ອັນນີ້ແຫຼະຄົນທີ່ມາງານດອງຫັ້ນແຫຼະທຸກຄົນເອີຍ. ເອົາ ກິນບາດນີ້ ສອງຈານ ຈານໜຶ່ງລາບ ແລະ ຈານໜຶ່ງແກງຕົ້ມອີ່ຫຍັງ. ເຂົ້າກໍໜ້າຈະແມ່ນແບບສາມສີ່ຖົງ ແລ້ວກໍມີຜັກ ນີ້ແຫຼະຕາມເຄີຍທຸກຄົນເອີຍ. ນີ້ແຫຼະງານແຕ່ງຂອງຄົນບ້ານປ່າກໍແບບນີ້ແຫຼະ. ຕອນນີ້ກຳລັງຍ່າງໄປໝູ່ບ້ານເຈົ້າສາວທຸກຄົນເອີຍນະ ຕ້ອງໄດ້ຍ່າງຕະຫຼອດນີ້ແຫຼະ. ຫ່າງຈາກນີ້ກໍໜ້າຈະປະມານ 300 ແມັດ 380. ເອົາ ນີ້ກຳລັງຍ່າງໄປທຸກຄົນເອີຍ. ອ້າວ ທຸກຄົນເອີຍ ຕອນນີ້ກໍໄດ້ມາຮອດໝູ່ບ້ານເຈົ້າສາວ ທຸກຄົນເອີຍນະ. ເຂົາເຈົ້າກໍກຳລັງຊົນລະວົນກັນຜູກຂໍ້ຕໍ່ແຂນໃນຍາມຕອນເຊົ້າ ກໍຄືຈຸດນັ້ນເລີຍ. ຕອນນີ້ບ່າວເຄມມາຢູ່ຈຸດນີ້ ນີ້ຍາມຕອນເຊົ້າ. ສ່ວນທາງນີ້ມັນໜ້າຈະແມ່ນເຕັມໄປດ້ວຍຜູ້ສາວເດີ ເຂົາເຈົ້າຊິພາໄປສົ່ງນາງ ທຸກຄົນເອີຍ. ຍາມຕອນເຊົ້າແລ້ວເຂົາເຈົ້າຊິໄປສົ່ງນາງ ແລ້ວກຳລັງຢູ່ຈຸດນີ້ເລີຍ. ເດີນ ເດີນ ຢ່າປັບໄປຊ່ວຍຕິແມ່ນ. ອັນຈຸອັນນີ້ເຂົາເຈົ້າກະບໍ່ ອັນຜູກແຂນເຈົ້າບ່າວ ຜູກແຂນເຈົ້າສາວແລ້ວເດ້. ຫຼັງຈາກທີ່ຜູກແຂນແລ້ວ ເຂົາເຈົ້າມານັ່ງຢູ່ຈຸດນີ້ເລີຍນະ ແລ້ວກະຖ້າສົ່ງນາງຢ່າງດຽວ ທຸກຄົນເອີຍ. ເປັນສາວງາມຢູ່ໃນໝູ່ບ້ານນະ. ຜ່ານໄປເປັນ 5-6 ນາທີ ຕອນນີ້ມາຢູ່ຈຸດນີ້. ອັນນີ້ຄືນ້ອງໆສາວງາມຢູ່ໃນໝູ່ບ້ານນະ. ທຸກຄົນນະ ມານັ່ງຢູ່ນີ້ ເພາະວ່າກາງຄືນມັນໜ້າຈະຜ່ອນເລີຍ. ໂອ້ ອັນນີ້ຄືເຄື່ອງຂອງເຈົ້າສາວເດ້ນະ ທຸກຄົນເອີຍ. ເຂົາເຈົ້າຕ້ອງໄດ້ຖືກ່ອນ ໃຫ້ເມືອກ່ອນ ບໍ່ວ່າຊິເປັນໝອນ ຫຼືວ່າຜ້າຫົ່ມ ສະໜະອີ່ຫຍັງຕ່າງໆ ເຂົາເຈົ້າຕ້ອງໄດ້ເມືອກ່ອນແບບນີ້ເລີຍ ມາໃສ່ລົດໄຖ. ອັນນີ້ກະໃກ້ຊິເປັນເຈົ້າບ່າວໃນອະນາຄົດ ຍັງອີກເດືອນປາຍນະ. ອັນນີ້ກະເຄື່ອງເຈົ້າສາວຄືກັນ ນີ້ ພາກັນໃສ່ລົດໄຖແບບນີ້. ອັນນີ້ຈະບໍ່ໄດ້ຖືບໍ່ໄດ້ແບກ ເພາະວ່າມັນຢູ່ໃກ້ພຸ້ນເດ້ທຸກຄົນເອີຍ. ທຸກຄົນເອີຍ ຫຼັງຈາກທີ່ເຂົາເຈົ້າ ຊິຮອດໄປສົ່ງນາງແລ້ວເນາະ ບັດນີ້ເນາະ. ຕອນນີ້ເຈົ້າບ່າວເຈົ້າ ກະຊິເອົາເປັນຮອບສຸດທ້າຍທ້າຍສຸດວ່າຊັ້ນເນາະ ຫຼືວ່າຮອບຈົບງານ ວ່າຈັ່ງຊັ້ນ. ບໍ່ວ່າທັງແກ້ວນ້ອງຊ່ອງສັນ ບໍ່ວ່າຈະເປັນທັງເຈົ້າຄຸນ ທັງລຸງຕາເພິ່ນນີ້ເດີ ຮອບນີ້ຊິມອບໃຫ້ໄປເລີຍບັດນີ້ນະ. ບວນໄວ ບວນໄວ ຊິຮອບລຳວົງໃນຍາມຕອນເຊົ້າກ່ອນນະທຸກຄົນເອີຍ. ນີ້ ຖ່າຍກັນ ເອົາ ທັງອັນແກ້ວນ້ອງຊ່ອງສັນ ທັງເຈົ້າຄຸນລຸງຕາເພິ່ນນີ້ເນາະ ລະຫວ່າງສອງຄຳສອງພາຍ ເຊີນປະກອບສ່ວນຢ່າງເປັນພິເສດ ພິເສດວ່າຊັ້ນ. ຜູ້ແສບຜູ້ສາວ ຜູ້ເບົາຜູ້ແຜ່ວເຮົາກໍໄດ້ ເຊີນປະກອບສ່ວນກັນໄດ້ເດີ. ອົດໃຈລໍກ່ອນເດີ ເຈົ້າສາວເດີ. ລໍຖ້າທັງແກ້ວນ້ອງຊ່ອງສັນ ທັງອັນ ທັງເຈົ້າສາວ ແລະກະທັງເຈົ້າບ່າວອອກມານຳບັດນີ້. ຈັ່ງໃດກະເອົາໃຈ ເຂົາເຈົ້າຊິຈັດຮອບໃນຍາມຕອນເຊົ້າເລີຍ ວ່າຊັ້ນເນາະ. ເປັນຫຍັງກະຈົ່ງກິນຈົ່ງການນຳກັນ ເປັນຫຍັງກະດູແລ ທັງຜູ້ສັ່ງໂຊລົດໃໝ່ ສາວ ຍາດຕິພີ່ນ້ອງທາງເຈົ້າບ່າວນີ້ ເວົ້າງ່າຍໆ ຂ້ອຍຢາກໃຫ້ເຂົ້າໃຈນຳກັນ. ບາງຄົນເຂົ້າໃຈເລິກ ບາງຄົນເຂົ້າໃຈຕື້ນ. ບໍ່ເຂົ້າໃຈແນວໜຶ່ງ ບໍ່ເຂົ້າໃຈແນວໜຶ່ງ ກໍເວົ້າໄປແນວໜຶ່ງອີກເນາະ. ຂໍໃຫ້ເຂົ້າໃຈອັນເລິກເຊິ່ງ. ຫຼັງຈາກທີ່ເຂົາເຈົ້າຟ້ອນລຳວົງອີ່ຫຍັງຕ່າງໆໃນຍາມຕອນເຊົ້າ ທຸກຄົນເອີຍ, ຕອນນີ້ເຂົາເຈົ້າຊິພາກັນຍ່າງໄປໝູ່ບ້ານເຈົ້າບ່າວເລີຍນະ. ນີ້ ຜູ້ຍ່າງກ່ອນມັນໜ້າຈະແມ່ນພໍ່ລ່າມເລີຍ ທຸກຄົນເອີຍ. ປູ້ ມັນໜ້າຈະສົນລະວົນກັບສຽງເພງສຽງຫຍັງເລີຍ. ຍ່າງກ່ອນໜ້າຈະແມ່ນພໍ່ລ່າມ ຕໍ່ພໍ່ລ່າມກະໜ້າຈະແມ່ນເຈົ້າບ່າວເດ້. ທຸກຄົນເອີຍ, ຢູ່ເຂດນີ້ກະເຂົາເຈົ້າຕ້ອງໄດ້ຈັດແບບນີ້ເດ້, ຕ້ອງໄດ້ຈັດຂຶ້ນແບບນີ້ເລີຍ. ໂອ້ ທຸກຄົນເອີຍ, ຕອນນີ້ເຂົາເຈົ້າກະໜ້າຈະຍ່າງເລີຍ. ອັນນີ້ມັນໜ້າຈະແມ່ນພໍ່ລ່າມ ແລະກະເຖົ້າແກ່ເດ້, ເຖົ້າແກ່ນາງ ແລະກະພໍ່ລ່າມນາງ. ນີ້ ເອົາ ທຸກຄົນເອີຍ, ນີ້ ພາກັນຈະຍ່າງແບບນີ້ເດ້. ໂອ້ ທຸກຄົນເອີຍ ເອົາ ໄວເດີ ໄວເດີ. ໂອ້ ເຈົ້າບ່າວທຸກຄົນເດີ. ເອົາ ສະຫຼະໂສດແລ້ວ. ຕໍ່ໄປກໍອັນນີ້ຈະເປັນເຈົ້າສາວອີກເດ້. ເຈົ້າສາວຄົນຕໍ່ໄປກໍອັນນີ້ແຫຼະທຸກຄົນເດີ. ເອົາ ໂອ້ ເອົາ ມັນໜ້າຈະແມ່ນເຂົາເຈົ້າຈະໄປກັນທັງໝູ່ບ້ານເລີຍ. ອໍ ນີ້ກໍໜ້າເຈົ້າສາວຄົນຕໍ່ໄປ. ເຂົາເຈົ້າໜ້າຈະໄປກັນແບບນີ້ເດ້ ນີ້ທຸກຄົນເອີຍ. ເອົາ ໂອ້ ຍ່າງຕາມຫຼັງຜູ້ສາວໄດ້ນີ້. ປາດໂທ້ ນີ້ເຈົ້າສາວ. ປາດໂທ້ ຍັງອີກຫ້າຫົກມື້ກໍໜ້າຈະເປັນເຈົ້າສາວຄືກັນເດ້ທຸກຄົນ. ປາດ ເຈົ້າມີບະນີ້ກະຍັງ. 5,000 ນີ້ນະ ໄອ້ປາຍ. ມັນໜ້າຈະເຕັມໄປດ້ວຍຂີ້ຝຸ່ນທຸກຄົນເອີຍ ເພາະວ່າການຍ່າງຄົນມັນໜ້າຈະຫຼາຍນະ. ເຮົາຕ້ອງສັງເກດຕີນແຕ່ລະຄົນ ເກືອບໄປດ້ວຍຂີ້ຝຸ່ນເລີຍ ທຸກຄົນເອີຍ. ຕີນໃຜຕີນມັນ. ປາໂຕ ນ້ອງສາວຄົນງາມໄດ້ຜາຍກະຢ່າງ ຕ້ອງກະຢ່າງໃນໂດດຕະງານມາເຣ ອາເຣເນາະ ບໍ່ວ່າຊິເປັນສິ້ນແມ່ນແສັ້ນແມ່ນ ໂອ້ ບໍ່ວ່າຊິເປັນສິ້ນເປັນຫຍັງເດ້ ນ້ອງເພິ່ນຕ້ອງໄດ້ຜາຍແບບນີ້ເດ້. ຄ່ອຍໄປໄດ້ ລົ້ມເດ້. ນີ້ ຢູ່ເຂດນີ້ມັນຕ້ອງມີແບບນີ້ເດ້ ກັບການສົ່ງນ້າຍ ທຸກຄົນເອີຍ. ອໍ ຜູ້ແຕ່ຖືລົດກໍມີ ເບິ່ງຄົນຫຼາຍ ເຈົ້າຖືລົດກວຍເດີ. ແຕ່ວ່າແຫ່ງດີຈັບມື ອ້າວ ຊົມເຊີຍ ຊົມເຊີຍ. ເອົາໄດ້ ອໍ ໂຕງາມຫຼາຍ. ເອົາ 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 ທຸກຄົນເອີຍ ງາມຫຼາຍ ງາມຫຼາຍ. ຄັ້ງແລກທີ່ເຫັນຜູ້ສາວງາມແບບນີ້ ໄດ້ຍ່າງນຳກັນກັບຜູ້ສາວເດ້ທຸກຄົນເອີຍ. ບໍ່ ບວນເດີວີເລະນະລະ ໄປຟ້ອນຄືກັນບໍ່ຈັກໜ້ອຍ. ບວນເນາະ ຈັດລອບລຳວົງອີ່ຫຍັງຕ່າງ ໆ ໄປແລ້ວກໍຈັດລອບຕໍ່ອີກແລ້ວເນາະ ລອບອີກແລ້ວ. ໄປໄດ້ປະມານ 300-400 ແມັດ 380 380 ແມັດກໍຮອດແລ້ວ. ກູລູ ຕອນນີ້ກະບັນໜ້າຈະເຂົ້າຮອດໝູ່ບ້ານແລ້ວໄດ໋ທຸກຄົນເອີຍນະ ແລ້ວກະເຂົາເຈົ້າທີ່ພາກັນຖືຂັນໝາກບິ້ງກະໜ້າຈະແມ່ນຜູ້ສາວ ຂັນໝາກບິ້ງ ເພາະວ່າຮອດເຮືອນເຈົ້າບ່າວເຂົາເຈົ້າຊິຈັດການຜູກແຂນອີ່ຫຍັງອີກເທື່ອໜຶ່ງ ເພາະວ່າທຸກໆງານຕ້ອງສາມຄັ້ງໃນການຜູກແຂນເດ້ນະ ມັນໜ້າຈະຜູກຕອນກາງຄືນ ແລ້ວກະຕອນເຊົ້າ ມາຮອດເຮືອນເຈົ້າບ່າວກໍຍັງໄດ້ຜູກອີກເທື່ອໜຶ່ງ. ເອົາ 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 ເບົາ ທາງພຸ້ນນະ ໜ້າຈະມີສຽງເພງ ສ່ວນທາງນີ້ແດດແຮງທຸກຄົນເອີຍ ເຫື່ອອອກຢູ່ແລ້ວເຈົ້າສາວ. ເອົາ ເອົາ ເອົາເລີຍ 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 ເອົາເລີຍ. ສຸດຍອດເລີຍ ມື້ນີ້ເປັນມື້ສຸດຍອດໃນການມ່ວນເລີຍ ສຳລັບເຈົ້າບ່າວເຈົ້າສາວ ເປັນມື້ສຸດທ້າຍການມ່ວນ ມື້ນີ້ເປັນມື້ສຸດທ້າຍເລີຍ. ເອົາ ອັນນີ້ກະສຳຄັນຄືກັນເດ້ທຸກຄົນເອີຍນະ ເພາະວ່າຢູ່ເຂດນີ້ ປະເພນີຢູ່ເຂດນີ້ກໍມາຮອດແຄມບ້ານກໍຕ້ອງໄດ້ຢູ່ກ່ອນນະ ຕ້ອງໄດ້ຢູ່ກ່ອນແບບນີ້ແຫຼະ ແຕ່ລະຄົນຕ້ອງໄດ້ຈອດໄດ້ເບຣກກ່ອນອີ່ຫຍັງຕ່າງໆນະ ອາດຈະເຂົ້າບໍ່ໄດ້ເດ້ ຖ້າວ່າເຂົ້າອາດຈະຜິດຮີດ ອາດຈະຜິດຮີດເດ້ ຕ້ອງໄດ້ຢູ່ນີ້ກ່ອນ ໜ້າຈະຫຼາຍໆຄົນ ນີ້ແຫຼະທຸກຄົນເອີຍນະ ປະເພນີຂອງຄົນຊົນນະບົດຊົນເຜົ່າ ບຣູອີ່ຫຍັງຕ່າງໆ ຖ້າວ່າເຂົ້າໜ້າຈະຜິດຮີດ ໄປເລະຍາມູຕະບໍ່? ບາງຄົນກໍໜ້າຈະຂີ່ລົດຈັກແບບນີ້ນະ ບາງຄົນກໍໜ້າຈະຍ່າງ ຍ່າງກໍພໍໄປໄດ້ ຖ້າວ່າເຂົ້າໄປພຸ້ນນະຈະເຈີສຽງເພງເດ້ ຊຸນລະວຸນ ຕຶມໆຕຳໆຢູ່ສຽງເພງທຸກຄົນເອີຍ ເຂົາເຈົ້າໜ້າຈະຖ້າແບບນັ້ນເລີຍ ຈະນັ່ງຖ້າ ຫຼືວ່າຢືນຖ້າ ບາງຄົນນະໜ້າຈະຖ້າແບບນັ້ນເດ້ທຸກຄົນເອີຍ. ນີ້ ໂອ້ ບ່າວເຄກະຫາກະເຫັນເປັນຄັ້ງແລກໆເລີຍກໍວ່າໄດ້ນະ ທີ່ເຂົາເຈົ້າຈັດງານແບບນີ້ທຸກຄົນເອີຍ. ໝູ່ເຈົ້າບ່າວກໍໜ້າຈະຖືລົດໄຖແບບນີ້ ແລ້ວກໍພາກັນເປີດເພງເລີຍ. ນີ້ ປ້າ ເຂົາເຈົ້າມ່ວນເດ້ ໜ້າຈະແມ່ນມ່ວນເລີຍ. ມື້ນີ້ເປັນມື້ທີ່ເຂົາເຈົ້າມ່ວນເລີຍທຸກຄົນເອີຍ. ເຂົາເຈົ້ານັ່ງຖ້າເດ້ ນັ່ງຖ້າກິນນ້ຳກິນໃນອີ່ຫຍັງ. ນີ້ແຫຼະທຸກຄົນເອີຍ ເຂົາເຈົ້າຖ້ານ້ຳທີ່ເຂົາເຈົ້າມາເສີບນີ້ແຫຼະ. ນີ້ ເອື້ອຍຄົນນີ້ກໍເອົານ້ຳ ນະ ກ່ອນຊິມາລາວຕ້ອງໄດ້ເວົ້າແບບນີ້ກ່ອນວ່າ ຂໍແຫ້ງນະ ຖ້ານ້ຳກິນ. ຕອນນີ້ເຂົາເຈົ້າກໍໜ້າຈະກິນນ້ຳກິນໃນຫຍັງເລີຍ ປົກກະຕິເລີຍ ອັນນີ້ທຸກຄົນເອີຍ ນີ້. ມາກໍກິນອີ່ຫຼີເດ້ ນີ້ ກິນນ້ຳອີ່ຫຼີເດ້ທຸກຄົນເອີຍ. ບາງຄົນກໍໜ້າຈະຫິວນ້ຳເດ້ ນະ ກະຕິກໜຶ່ງເລີຍ. ເບົາ ນີ້ ມາເຮົານີ້ກໍຕ້ອງໄດ້ກິນນ້ຳ. ໂອ້ ເອົາ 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 ເຂົາເຈົ້າໜ້າຈະກິນແບບນັ້ນເລີຍ ທຸກຄົນເອີຍ. ນີ້ ມັນໜ້າຈະແມ່ນຢູ່ສອງຕຸກ ອັນນີ້ນະຕຸກໜຶ່ງ ນີ້ ແມ່ນເບິດທຸກຄົນເລີຍ. ໂອ້ ແມ່ນເບິດເລີຍ. ເອົາ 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 ເອົາ. ກ່ອນຊິເຂົ້າຮອດບ້ານລະຕ້ອງຈຸອັນນັ້ນສອງຄົນນະ ເຖົ້າແກ່ກັບພໍ່ລ່າມ ຕ້ອງໄດ້ໄປບອກເຈົ້າຂອງເຮືອນກ່ອນ ຈຶ່ງໄດ້ ເຂົ້າເຮືອນໄດ້ທຸກຄົນເອີຍ ແຕ່ວ່າຕອນນີ້ຍັງເຂົ້າເຮືອນບໍ່ໄດ້ນະ ເຂົາເຈົ້າກໍຢູ່ຖ້າຢູ່ນີ້ແຫຼະນະ ຍັງອີກ 10 ນາທີເຂົາເຈົ້າຈະເຂົ້າ. ນີ້ໆ ຈຸສອງຄົນນີ້ ຈຸຜູ້ໃສ່ແພ ຈຸສອງຄົນ ເຖົ້າແກ່ແລ້ວກໍພໍ່ຫຼ້າ ຈຸອັນນີ້ນະ ເຂົ້າໄປບອກແລ້ວເຂົາເຈົ້າຈຶ່ງໄດ້ເຂົ້າໄດ້ ເຂົ້າຮອດພຸ້ນນະ ໜ້າຈະຈັດລອບລຳວົງອີ່ຫຍັງຕ່າງໆເລີຍນະ. ແມ່ນຄົນທີ່ມາເສີບນ້ຳເຍະເລີຍໜູເດີ. ເອີ ເອົາ ຄົນທີ່ມາເສີບນ້ຳ ເຂົາເຈົ້າກິນແລ້ວ ແລ້ວເຂົາເຈົ້າກໍເມືອຄືເກົ່າ. ລຽບຮ້ອຍບໍ່ເມື່ອກີ້? ເຕົ້າວຽກປະດົງລຽບຮ້ອຍເຈີ? ໂອເຄ ເອົາ ຕອນນີ້ເຂົາເຈົ້າກໍພາກັນເຂົ້າເລີຍເດ້. ຈັກໜ້ອຍກ່ອນເນາະ ຖ້າແປັບໜຶ່ງ. ອໍ ເພິ່ນວ່າຖ້າແປັບໜຶ່ງກ່ອນ. ເອົາ ພໍ່ລ່າມເພິ່ນເດ້ ເຖົ້າແກ່ແລ້ວກໍພໍ່ລ່າມຕ້ອງໄດ້ຍ່າງນຳກັນເລີຍທຸກຄົນເອີຍ. ຮະ? ເອີ ເຂົາເຈົ້າເອົາເຂົ້າເຄື່ອງຂອງກ່ອນເດ້ ມັນໜ້າຈະເຂົາເຈົ້າຂັບລົດໄຖ ເພາະວ່າຢູ່ໃນລົດໄຖນະ ເປັນວ່າເຄື່ອງຂອງ ສະໜະ ຜ້າຫົ່ມ ໝອນ ອີ່ຫຍັງຕ່າງໆ ແລ້ວເຂົາເຈົ້າມາຈ້ຳພີກ່ອນໂຕນັ້ນ. ອັນນັ້ນນະ ມັນໜ້າຈະຂຶ້ນກ່ອນເລີຍເດ້ ສຳລັບເຄື່ອງຂອງຕ່າງໆ ໜ້າຈະບົ່ງບອກດ້ວຍສະໜະຫັ້ນແຫຼະ ບົ່ງບອກພີກ່ອນທຸກຄົນ. ຫຼັງຈາກທີ່ເຂົາເຈົ້າບົ່ງບອກສະໜະແລ້ວ ເຂົາເຈົ້າເອົາຂຶ້ນຂົນນີ້ເດ້. ມື້ນີ້ເປັນມື້ຕ້ອນຮັບໄພເລີຍຢູ່ທາງນັ້ນ ກໍວ່າໄດ້ທຸກຄົນເອີຍ. ນີ້ ເຄື່ອງຂອງຢູ່ໃນລົດນີ້ ເຂົາເຈົ້າຕ້ອງໄດ້ຈ້ຳພີກ່ອນ ຈຶ່ງສາມາດເຂົ້າໄດ້. ພໍໄດ້ເຄື່ອງຂອງໄດ້ເຂົ້າ ຕອນນີ້ກະເຂົາເຈົ້າກໍພາກັນຫຍັບເຂົ້າຮອດເຮືອນເລີຍ ກຳລັງຍ່າງເຂົ້າເລີຍທຸກຄົນເອີຍ. ຝາກໃຫ້ມານຳຕັ້ງຫວາຍເດີພີ່ນ້ອງເດີ ມ່ວນຊື່ນນຳກັນມື້ນີ້. ສຽງເພງກໍໜ້າຈະຈົບລົງ ຕອນນີ້ເຂົາເຈົ້າກໍພາກັນຍ່າງຂຶ້ນເທິງເຮືອນເລີຍ. ສິ້ນສຸດພັດລົງໄປເນາະ ເປັນບັນຍາກາດໃນຮອບລະບົບ. ຍ່າງຂຶ້ນເທິງເຮືອນກ່ອນ ກໍຄືພໍ່ລ່າມ. ກ່ອນທີ່ເຂົາເຈົ້າຊິເປີດເຄື່ອງສຽງອີ່ຫຍັງຕ່າງໆ ແລ້ວເຂົາເຈົ້າຕ້ອງໃຊ້ເຄື່ອງປັ່ນໄຟນີ້ນະ. ໂອເຄ ຂໍຢ້ຳເລີຍທຸກຄົນເອີຍ ນີ້ຄືເຄື່ອງປັ່ນໄຟ. ໂອ້ ມັນຈະກິນນ້ຳມັນແອັດຊັງເດ້ ເຄື່ອງປັ່ນໄຟລຸ້ນນີ້. ອັນນີ້ຄືບ່ອນເຂົາເຈົ້າຕົ້ມອາຫານເດ້ທຸກຄົນເອີຍ. ກະດູກອີ່ຫຍັງຕ່າງໆຫັ້ນແຫຼະ ມັນໜ້າຈະຕົ້ມຢູ່ຈຸດນີ້ເລີຍ. ສຳລັບຜູ້ສາວນະ ເຂົາເຈົ້າຈະມາກິນຢູ່ນີ້ເດ້ທຸກຄົນເອີຍ. ໂອ້ ອ້າວ ຜູ້ສາວເຂົາເຈົ້າກິນເຂົ້າຢູ່ຈຸດນີ້ເລີຍ. ເນຍ ຕາວັນ ດັກແດ້ບໍ່? ອັນນີ້ເຈົ້າໃນແມ່ນເຈົ້າໃນ ນະ ຕະແກງກັນຈາບັດເດ້ ໃນເຈົ້າໃນ ລຽບເລື້ອຍແມ່ນ. ໂອ້ ອາຫານໃດ ເຂົາເຈົ້າກິນອາຫານແບບນີ້ໄດ໋ທຸກຄົນເອີຍ. ສັນຍານບໍ່ ນີ້ບໍ່ ສັນຍານເນັດບໍ່? ມາຮອດກໍຕ້ອງໄດ້ກິນເຂົ້າເດ້ ຜູ້ສາວທຸກຄົນເອີຍ. ຜູ້ສາວທີ່ອັນໝູ່ເຈົ້າສາວແຫຼະໂຕນີ້ນະ ມາກິນເຂົ້າຢູ່ຈຸດນີ້ນີ້. ສຽງເພງອັນນະ ຢູ່ຈຸດນັ້ນເລີຍ ສຽງເພງ ພາກັນກິນແບບນີ້ເລີຍ. ແລະກະຈຸສອງຄົນທີ່ຍ່າງມານຳທາງມື້ກີ້ກະພາກັນກິນເດ້ ມາຮອດນີ້. ອ້າວ ມັນໜ້າຈະແຊບເດ້ ຕາມເບິ່ງໃຫ້ເຂົາເຈົ້າກິນທຸກຄົນເອີຍ. ນີ້ແຫຼະ ຢູ່ເຂດນີ້ສຳລັບຜູ້ສາວມັນຈະກິນນຳກັນຢູ່ແບບນີ້ເລີຍ. ສະອອນຜູ້ສາວມີແຕ່ຜູ້ງາມໆເລີຍເດ້. ເອົາ ທຸກຄົນເອີຍ ຫຼັງຈາກທີ່ແຂກຄົນມາຮອດແລ້ວ ເຂົາເຈົ້າກໍພາກັນຕັກອາຫານໄປເສີບຄົນທີ່ມາແລ້ວເດ້ທຸກຄົນເອີຍ ທີ່ມາກິນເຂົ້າ ຫຼືວ່າໄປ ເອົາ ໄປເສີບຄົນທີ່ມາສົ່ງນາງນະ. ອາຫານກໍໜ້າຈະປະມານນີ້ ເຫຼືອແຕ່ກະດູກອີ່ຫຍັງເລີຍ. ບ້າ ແມ່ນ ອັນນີ້ກໍແມ່ນ ກຳລັງໄປເສີບໄປຫຍັງເລີຍ. ທາງພຸ້ນກໍໜ້າຈະຊົນລະວົນກັບສຽງເພງສຽງຫຍັງຢູ່ ເຂົາເຈົ້າເປີດເພງເດ້ທຸກຄົນເດີ. ມື້ກີ້ນະມາຮອດລຳໂພງເຄື່ອງສຽງອັນສອງໜ່ວຍ ຫຼືວ່າສອງໜ່ວຍນະ ໜ້າຈະຕົກຢູ່ສີ່ລຳໂພງ ເຂົາເຈົ້າໜ້າຈະລອບແລ້ວມື້ກີ້ນະທຸກຄົນ. ນີ້ກໍພາກັນຖືແບບນີ້ເດ້. ນີ້ເອົາໄປເສີບຄົນທີ່ມານຳຫຼັງກໍຕ້ອງໄດ້ກິນນຳຫຼັງ ຜູ້ມາກ່ອນກໍຕ້ອງໄດ້ກິນກ່ອນ ຢູ່ເຂດນີ້ແບບນີ້ເດ້. ທຸກຄົນເອີຍ ນີ້ແຫຼະ ຄົນກໍໜ້າຈະຊົນລະວົນກັນເສີບຢູ່ແບບນັ້ນເລີຍ. ນີ້ ພາມາເບິ່ງຜູ້ສາວນ້ອຍກຳລັງກິນເຂົ້າເດ້. ນີ້ ທຸກຄົນເອີຍ ເຂົາເຈົ້າໜ້າຈະກິນສອງຄົນແບບນີ້. ເອົາ ທຸກຄົນເອີຍ ນີ້ ຕອນນີ້ກໍໄດ້ຍ່າງອອກຈາກຈຸດບ່ອນທີ່ເຂົາເຈົ້າຈະເປີດເພງເປີດຫຍັງ ຫຼືວ່າຍ່າງອອກຈາກຈຸດເຮືອນເຈົ້າບ່າວ ທຸກຄົນເອີຍ. ຕອນນີ້ກຳລັງຊິມຸ່ງໜ້າໄປໝູ່ບ້ານເຈົ້າສາວ ວ່າເຂົາເຈົ້າຍັງຊົນລະວົນເຮັດຫຍັງຢູ່ ຢູ່ພຸ້ນ ທຸກຄົນເອີຍ. ກຳລັງຍ່າງຕາມທາງນີ້ແຫຼະນະ ທຸກຄົນເອີຍ ກຳລັງຍ່າງໄປພຸ້ນນີ້ແຫຼະ ວົນໄປວົນມາແຖວນີ້ແຫຼະນະ. ທຸກຄົນເອີຍ ຜ່ານໄປເປັນ 3 ນາທີ ຕອນນີ້ກະມາຮອດຈຸດນີ້ຄືເກົ່າ ມາຮອດເຮືອນເຈົ້າບ່າວ ເອົ້າ ມາຮອດເຮືອນເຈົ້າສາວຄືເກົ່າ. ເຂົາເຈົ້າກະໜ້າຈະລ້າງຖ້ວຍລ້າງບ່ວງອີ່ຫຍັງ ຫຼັງຈາກທີ່ເຂົາເຈົ້າກິນເຂົ້າກິນນ້ຳອີ່ຫຍັງ ແຂກຄົນທີ່ມາກະໜ້າຈະເມືອບ້ານອີກແລ້ວທຸກຄົນເອີຍ. ພາກັນລ້າງຖ້ວຍແບບນີ້ເລີຍ. ໂອ້ ເຂົາເຈົ້າລ້າງຮຽບຮ້ອຍ. ນີ້ ມັນໜ້າຈະຫຼາຍໃບຢູ່ທຸກຄົນເອີຍ ເປັນ 10 ປາຍໃບເລີຍນີ້. ທາງພຸ້ນກໍໜ້າຈະກຳລັງລ້າງເລີຍ. ນີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ງານແຕ່ງຂອງຄົນບ້ານປ່າ ງານແຕ່ງຂອງຄົນບ້ານປ່າໃນ ສປປ ລາວ ທຸກຄົນເອີຍ. ນີ້ແຫຼະ ເອົາ ທຸກຄົນເອີຍ ເຈີກັນໃໝ່ວິດີໂອຕໍ່ໄປນະ. ບາຍບາຍ.